ໂຄງການພັດທະນາຕົວເມືອງຕາມແລວທາງອະນຸພາກພື້ນແມ່ນ້ຳຂອງ 4 ແມ່ນໄດ້ຮັບທຶນຊ່ວຍເຫຼືອລ້າຈາກທະນາຄານພັດທະນາອາຊີ, ເຊິ່ງປະກອບມີສອງຕົວເມືອງຄື ເມືອງປາກຊັນ ແຂວງບໍລິຄຳໄຊ ແລະ ເມືອງທ່າແຂກ ແຂວງຄຳມ່ວນ, ເຊິ່ງມີມູນຄ່າ 54.6 ລ້ານໂດລາສະຫະລັດ. ພິທີຈັດຂຶ້ນໃນວັນທີ 30 ເມສາ 2025 ຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ, ລົງນາມເຊັນສັນຍາໂດຍທ່ານ ສຸທັດ ສຸມາລີ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຄຳມ່ວນ ໃນນາມເຈົ້າຂອງໂຄງການຝ່າຍລັດ ກັບປະລິນຍາເອກ ລັດສະໝີ ຄຳກົມພົງສະຫວັດ ປະທານບໍລິສັດ LSM ກໍ່ສ້າງຈຳກັດຜູ້ດຽວ ໃນນາມຜູ້ຮັບເໝົາ, ໂດຍເປັນກຽດເຂົ້າຮ່ວມເປັນສັກຂີພະຍານຂອງທ່ານນາງ ວິສາພອນ ອິນທິລາດ ຮັກສາການຫົວໜ້າກົມເຄຫາ ແລະ ຜັງເມືອງ ກະຊວງໂຍທາທິການ ແລະ ຂົນສົ່ງ, ພ້ອມດ້ວຍແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນເບື້ອງຕົ້ນ, ໂຄງການດັ່ງກ່າວແມ່ນມີໄລຍະເວລາ 5 ປີ 2019 ຫາ 2023, ແຕ່ເນື່ອງຈາກປະສົບບັນຫາຍ້ອນມີການແຜ່ລະບາດຂອງພະຍາດໂຄວິດ-19 ໃນໄລຍະຜ່ານມາ, ເຮັດໃຫ້ໂຄງການບໍ່ສາມາດຈັດຕັ້ງປະຕິບັດໄປຕາມແຜນການໄດ້. ຍ້ອນສາເຫດນັ້ນ, ຜູ້ໃຫ້ທຶນຈຶ່ງໄດ້ອະນຸມັດຕໍ່ສັນຍາໂຄງການເພີ່ມເຕີມຮອດເດືອນພຶດສະພາ 2026. ສຳລັບຕົວເມືອງທ່າແຂກ, ມູນຄ່າຄາດຄະເນຈະໄດ້ຮັບແມ່ນ 26.82 ລ້ານໂດລາສະຫະລັດ ແລະ ທຶນດັ່ງກ່າວຈະໄດ້ນຳໃຊ້ເຂົ້າໃນການປັບປຸງພື້ນຖານໂຄງລ່າງດ້ານສິ່ງແວດລ້ອມຂອງຕົວເມືອງທ່າແຂກ, ເຊິ່ງປະກອບດ້ວຍຫ້າກິດຈະກຳຄື ກໍ່ສ້າງຮ່ອງລະບາຍນ້ຳໃນຕົວເມືອງ, ພ້ອມທັງຕິດຕັ້ງປະຕູນ້ຳ ແລະ ຕິດຕັ້ງຈັກດູດນ້ຳ, ກໍ່ສ້າງອ່າງບຳບັດນ້ຳເປື້ອນແບບບໍ່ລວມສູນຂະໜາດນ້ອຍ, ກໍ່ສ້າງປັບປຸງສະໜາມກຳຈັດຂີ້ເຫຍື້ອແບບສຸຂະອະນາໄມ, ກໍ່ສ້າງປ້ອງກັນຕາຝັ່ງເຈື່ອນຕາມແມ່ນ້ຳຂອງ, ແບ່ງອອກເປັນສອງສັນຍາຄື ສັນຍາທີ 1 ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນບໍ່ລວມເຂດ B, ສັນຍາທີ 2 ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນໂຊນ B ແລະ ກໍ່ສ້າງປັບປຸງຟື້ນຟູບູລະນະໃຈກາງຕົວເມືອງເກົ່າ ແລະ ອະນຸລັກມໍລະດົກຂອງຕົວເມືອງ. ສຳລັບໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນບໍ່ລວມເຂດ B ຕົວເມືອງທ່າແຂກ ແມ່ນໄດ້ນຳໃຊ້ວິທີປະມູນແບບສາກົນ ແລະ ໄດ້ປະກາດຂາຍຊອງປະມູນໃນວັນທີ 28 ສິງຫາ 2023 ໂດຍຜ່ານທາງໜັງສືພິມ, ໂທລະພາບ, ວິທະຍຸ ແລະ ເວັບໄຊຂອງ ADB. ໄດ້ມີບໍລິສັດໃຫ້ຄວາມສົນໃຈ ແລະ ຊື້ຊອງປະມູນທັງໝົດ 21 ບໍລິສັດ, ຜ່ານການກວດກາປະເມີນຜົນເອກະສານປະກາດປະມູນທາງດ້ານເຕັກນິກ ແລະ ລາຄາ, ຄະນະກຳມະການປະມູນຈຶ່ງເຫັນດີເປັນເອກະພາບວ່າ ບໍລິສັດ LSM ກໍ່ສ້າງຈຳກັດຜູ້ດຽວ ເປັນຜູ້ປະມູນທີ່ມີເງື່ອນໄຂຖືກຕ້ອງ ແລະ ຄົບຖ້ວນໃນການປະມູນ ແລະ ສະເໜີລາຄາຕ່ຳ, ຈຶ່ງໄດ້ນຳສະເໜີຂັ້ນເທິງ ແລະ ຜູ້ໃຫ້ທຶນເພື່ອຄົ້ນຄວ້າ ຮັບຮອງເອົາເປັນຜູ້ຊະນະການປະມູນ. ຫຼັງຈາກນັ້ນ, ຜູ້ໃຫ້ທຶນກໍໄດ້ພິຈາລະນາຕໍ່ເອກະສານດັ່ງກ່າວ ແລະ ເຫັນດີຮັບຮອງເອົາບໍລິສັດ LSM ກໍ່ສ້າງຊະນະການປະມູນໃນມູນຄ່າ 4 ລ້ານກວ່າໂດລາ.